ສະບາຍດີຕອນແລງທຸກຄົນ. ມື້ນີ້ເຮົາມາເປີດຄລິບຢູ່ເຂດບ້ານນັ້ນ. ໂອ້ ນີ້ມັນຕິດຫຍັງຕິດນີ້? ວັດໄຕນ້ອຍເນາະ. ພາເບິ່ງອັນນ່າ ຍາມແລງ. ມື້ນີ້ເປັນແລງຂອງມື້ວັນທີອັນນ່າ ວັນທີ 1 ເນາະ ວັນທີ 1 ເດືອນ 2 2026. ຊິໄປອັບເດດເບິ່ງເບື້ອງໜຶ່ງ ອີກໂຊນໜຶ່ງຢູ່ໃນໃກ້ເຂດຊັງຈຽງນີ້ເນາະ. ໂອ້ ນີ້ເຂົາເຈົ້າຕ້ອງການຂາຍດິນເດ້ນີ້ ຕິດປ້າຍຢູ່ນີ້. ມັນມີໂຊນໜຶ່ງຢູ່ທາງນັ້ນ ມັນມີເຂົາເຈົ້າກຳລັງສ້າງໂຮງແຮມນະ. ດຽວຊິໄປອັບເດດໃຫ້ທຸກທ່ານໄດ້ເບິ່ງ. ເຂດບ້ານວັດໄຕນ້ອຍ. ວັດໄຕນ້ອຍທົ່ງເຂດນີ້. ໂອ້ ນີ້ມີຫ້ອງແຖວ ນີ້ຄືມີຫ້ອງແຖວ ເຕັມເລີຍຕິ. ຖ້າບໍ່ເຕັມນີ້ ເຂົາເຈົ້າໜ້າຈະຂຽນອັນນັ້ນເນຍ ຂຽນປ້າຍ. ແຖວນີ້ສ່ວນຫຼາຍນີ້ເຕັມໝົດເດີ. ຢູ່ໃກ້ກັບອັນນ່າ ຊັງຈຽງ. ວັດໄຕນ້ອຍທົ່ງ ບໍ່ຮູ້ວ່າເຂດນີ້ຂຶ້ນກັບອັນນ່າ ຄຸ້ມຫຍັງ. ດຽວເບິ່ງປ້າຍກ່ອນ. ງາມກີ້ເກ. ໂອ້ ຕອນນີ້ປະມານ 5 ໂມງເຄິ່ງ. ທາງໜ້າກໍຮ້ານອາຫານ. ໂອ້ ຮ້ານລ້າງລົດເຂົາເຈົ້າຍັງບໍ່ປິດເນາະ. ຫ້ອງ 8 ເຮົາອອກມາ. ໂຊນເຂດທາງໜ້າ ເຮົາຊິພາທຸກທ່ານໄປອັບເດດເບິ່ງເນາະ. ບໍ່ໄດ້ອັບເດດດົນເຕີບແລ້ວ. ໂອ້ ນີ້ກໍແລ້ວຫຼາຍແລ້ວເດນີ້. ຄົນຈີນເຂົາເຈົ້າມານັ່ງຂາຍໝາກໄມ້ ນັ່ງຂາຍຢູ່ແຄມທາງ. ເຮັດທຸກສິ່ງທຸກຢ່າງ ຄົນຈີນເຂົາເຈົ້າເນາະ ຂໍແຕ່ໄດ້ເງິນ. ຄ້າຂາຍນີ້ແມ່ນອັນດັບໜຶ່ງ ອັນດັບໜຶ່ງເລີຍ ຈີນ. ແລ້ວກໍບໍ່ໄດ້ເຮັດຢ່າງດຽວອີກເດ້ ທຸລະກິດເຂົາເຈົ້ານະ ເຮັດຫຼາຍຢ່າງປະປົນກັນໄປຫັ້ນນະ. ເຂົ້າຮອບທາງໜ້າບ່ອນລົດອອກມາ. ເຮົາຂ້າມໄປແລ້ວ. ໂອ້ ຮ້ານອາຫານຕອນນີ້ຄົນມາກິນຫຼາຍເນາະ. ໂອເຊຍ ຈິນດາ ເຮົາຊິເຂົ້າທາງໜ້າ. ໂອ້ ຕຶກຕົວນີ້ແລ້ວແບບນີ້ແລ້ວເດ້ນີ້. ເຮືອນພັກແຕ່ກ່ອນ ເຮືອນພັກ ແລ້ວກໍປ່ຽນເປັນແບບນີ້ ແລ້ວກໍວ່າຊິເຮັດໃຫ້ຄົນເຊົ່າຂາຍເຄື່ອງຂາຍນອນເດ້ ເປັນອາພາດເມັນຕໍ່ບັດນີ້. ແຕ່ກ່ອນເປັນຫ້ອງແຖວ ຫ້ອງພັກ ຫ້ອງເຊົ່ານະ ເປັນຫ້ອງຫໍພັກ ບ້ານພັກ ອີ່ຫຍັງປະມານນີ້. ອ້າຍ ໂຮງແຮມ ໂຮງແຮມເອເຊຍ ແກຣນ. ຕົວນີ້ກຳລັງສ້າງ ນີ້ກໍບັກໃຫຍ່ເລີຍ. ເບິ່ງວ່າເຮົາຊິກ່ຽວໄປຮອດໃສຄລິບນີ້. ໃຫຍ່ເດີ ໃຫຍ່ຄັກຮອດໃນ. ເຮັດແລ້ວນີ້ ຄົນມາເຮັດວຽກນຳເຂົາເຈົ້ານີ້ບໍ່ແມ່ນນ້ອຍໆຄົນເດ້. ເຂດນີ້ຕໍ່ໄປນີ້ອີກບໍ່ດົນແຫຼະ ແຖວນີ້ ດິນວ່າງດິນເວີງຢູ່ນຳອັນນີ້. ໂອ້ ແລ້ວຫຼາຍແລ້ວ ຕຶກຕົວນັ້ນເນາະ ໄວເວີຍ. ຕົວນັ້ນແຫຼະ ເຮົາຊິໄປເບິ່ງ. ນີ້ຜັກທຽມລາວງາມເລີຍ ລາວປູກໃສ່ໜ້າບ້ານ. ບໍ່ໄດ້ອອກຕະຫຼາດເດ້ ປູກໃສ່ແບບນີ້. ຕອນແລງມາກໍເດັດໄປໃສ່ໝໍ້ແກງ ໝໍ້ເອາະ ໝໍ້ລາມໄປແຫຼະ. ຫ້ອງແຖວເຕັມ. ເຮົາກໍຢາກໄດ້ຫ້ອງໜຶ່ງຕອນນີ້. ນີ້ເຂດບ້ານໜອງສະໂນຄຳ ໜ່ວຍ 17. ໂອ້ ເຮືອນເລກທີ່ 2000 ປາຍພຸ້ນນະ. ໂອ້ ນີ້ເຂົາເຈົ້າຂີ່ມາຮອດເຮືອນ. ແຕ່ເຂົາເຈົ້າມາເກັບເອົາລົດ ອັນມີແອັບ ມີ GPS ເດ້ ແລ້ວມີພະນັກງານນຳເກັບ. ບ້ານໜອງສະໂນຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໂອ້ ເຮືອນຫຼັງນີ້ກໍແລ້ວຫຼາຍ. ໂອ້ ມີເຮືອນຢູ່ນີ້ມ້າງແປງໃໝ່. ພະນັກງານເຂົາເຈົ້າເລີກວຽກ ຊິສາຍ ນີ້ມ້າງແປງໃໝ່ເນາະ. ບາງຄົນກໍມ້າງແປງໃໝ່ ບາງຄົນກໍໄປ ໂອ້ ຕັນ ໄປໄດ້ຢູ່. ໂອ້ ໄປບໍ່ໄດ້ເດ້. ເຈົ້າເທຄອນກຣີດ. ລັດທາງເນາະ. ຕັນທາງ. ໄປບໍ່ໄດ້ ເຮົາກໍກັບຄືນ ຄືນອອກໄປທາງນັ້ນ. ເຈົ້າເທຄອນກຣີດ. ສູງເລີຍ ເຂົາເຈົ້າເຮັດ ໂອ້ ໃຫຍ່ອີ່ຫຼີ ຂຸມນີ້ກໍໄດ້. ແລ້ວປະມານນັ້ນແລ້ວ ຕົວນີ້ ຕົວນັ້ນ ໜ້າກໍຈະເຂົ້າໄປອັບເດດ. ມີຜູ້ສາວຫຼາຍ. ໂອ້ ລົດທົວ. ໂຮງແຮມເອເທນ ຮ້ານອາຫານວຽງຈັນ ສະເຕັບວຽງຕາດ ມີຮ້ານອາຫານນຳເນາະ. ດຽວທາງນີ້ເຮົາ ດຽວລົງໄປທາງ ເຂົ້າໄປທາງເຂດໂຮງແຮມແສງດາ. ລົດຫຼາຍ. ໄປທາງນັ້ນ ໄປທາງພຸ້ນແຫຼະ ສະໜາມບິນສາກົນວັດໄຕພຸ້ນແຫຼະ. ອັນນີ້ເຂດຊັງຈຽງທຸກຄົນ. ເຈົ້າເລີ່ມໄຕ້ຟືນໄຕ້ໄຟແລ້ວເດ້. ໄຟເລີ່ມຮຸ່ງເລີ່ມງາມ. ຜູ້ໃດຢາກເຫັນເມືອງຈີນມາແຖວນີ້ຕອນກາງຄືນ ຮຸ່ງຈົນເດືອນ. ອໍ ເສົາ ຮ້ານອາຫານເດ ໂຮງແຮມ ລົດຫຼາຍ ມາຕອນແລງ ຫຼືວ່າມື້ເຂົ້າວຽກເຂົ້າການ ເຂດນີ້ຢາກຫຼາຍ. ຂົ້າທຳງານ ທຳງານກ່ອນ. ເອົາ ເຮົາມີສອດກ່ຽວໄປທາງຫຼັງອອກເບິ່ງນະ. ເຂດຮ້ານອາຫອກອາຫານ ເຂດນີ້ຫຼາຍ. ຜູ້ໃດຢາກກິນອາຫານຈີນເນາະ ມາເຂດນີ້ເນາະ ເຕັມເລີຍແຫຼະ. ໂອ້ ເຕັມໃນຮ້ານອາຫານ ຄົນນັ່ງກິນຢູ່ໃນ. ນີ້ເຂົາເຈົ້າຂາຍເຄື່ອງ ນີ້ກໍເປັນຮ້ານອາຫານຄືກັນ ເອື້ອຍສາມ. ສ່ວນຫຼາຍເປັນຮ້ານອາຫານຂອງຄົນຈີນເນາະ ກິດຈະການເປັນຂອງຄົນຈີນເປັນສ່ວນຫຼາຍ. ຄົນອັນດຳໆ ທັງຫຼາຍ ຄົນປະເທດໃດບໍ່ເຫັນ. ເຮັດໃໝ່ເດ້ ປັບປຸງໃໝ່ ປາກິສະຖານ. ໂອ້ ໄອ. ໂອ້ ທາງນັ້ນຕາເວັນກຳລັງຊິຕົກດິນລະ. ໜ້ານີ້ກຳລັງແປງຫຼາຍ. ເຂົາເຈົ້າຈອດຢູ່ແຖວນີ້ເຕັມ ທຸລຽນເຂົາເຈົ້າກໍມາຂາຍຢູ່ນີ້ຫຼາຍ. ເຂົ້າໄປອ້ອມແຖວທາງໜ້າເຮົາ. ອ້ອມແມ່ນ. ຍາມແລງເຂດຊັງຈຽງ ຫຼືວ່າໄຊນາທາວໃນວຽງຈັນເນາະ. ໂຮງແຮມອັນນີ້ ນີ້ຂຶ້ນກັບບ້ານອຸໂມງນະ ເຂດນີ້. ໂອ້ ລົດທົວຈອດຫຼາຍຂະໜາດເນາະ. ງານໃຫຍ່ເວີຍ ຫຼາຍຊັ້ນນີ້. ອັນນີ້ມັນຫຍັງ? ນີ້ອ່ານພິນ. ໂອ້ ແຂກທົວມານອນຢູ່ນີ້ຫຼາຍເດ້ເບິ່ງ. ລົດທົວມັນກໍຫຼາຍ. ຮ້ານແປງລົດ ລ້າງລົດ. ທາງລະ ທາງລະ. ລ້າງລົດ. ອີກໂຊນໜຶ່ງຂອງວຽງຈັນ ກໍຄືໂຊນເຂດເສດຖະກິດຂອງຄົນຈີນເນາະ. ພາເລາະອັບເດດ. ເຂດນີ້ເຕັມເລີຍ ເຫັນບໍ່? ສັງເກດບໍ່ທຸກຄົນ? ຫຼາຍເນາະ ຂຶ້ນມາເລື້ອຍໆ. ໂອ້ ຖ້າແລ້ວໝົດນີ້ ໂອ້ ຫຼາຍ ຂຶ້ນມານີ້ຫຼາຍເລື້ອຍໆ. ນີ້ໂຕທາງໜ້ານີ້ເຮົາວ່າຊິມາອັບເດດ ເມື່ອກີ້ນີ້ເຮົາໄປທາງນັ້ນພຸ້ນ ຈະເຮັດໃໝ່ເບິ່ງ. ໂອ້ ແລ້ວໄວເວີຍຕຶກອັນນີ້ ເຮັດລຸ້ນຕຶກໂຕຢູ່ໃກ້ໂຮງແຮມພຸ້ນນະ ໂຕນີ້ເຮັດລຸ້ນໄດ້ຫຼາຍປະມານນີ້ແຫຼະ. ໂອ້ ແລ້ວຫຼາຍຊັ້ນເນາະ ຮອດ 10 ພຸ້ນບັດນີ້. ກີ້ເຮົາວ່າຊິມານີ້ ສອດມານີ້ບໍ່ໄດ້ ເຂົາເຈົ້າໂທມາ ດຽວ. ເມື່ອກີ້ຢູ່ນ້ອງຊາຍໂທມາເນາະ ເຈົ້າພາແມ່ໄປລໍຢູ່ເຂດບຶງທາດຫຼວງ ເຮົາໄປບໍ່ທັນ ຄ່ຳຮອດ. ນີ້ໂຮງແຮມ ໂອ້ ສູງເນາະ ນັບເບິ່ງຈັກຊັ້ນ ໜຶ່ງ ສອງ ຫັ້ນ ຢູ່ຫັ້ນມີສາມ ສີ່ ຫ້າ ຫົກ ເຈັດ ແປດ ໂອ້ 10 ຊັ້ນເນາະ ເຫັນບໍ່ ເບິ່ງເທື່ອ ປະມານນີ້ແຫຼະ 10 ຊັ້ນ. ອີກບໍ່ດົນນີ້ ຕຶກຢູ່ແຖວນີ້ນີ້ເຕັມແລ້ວ. ກໍຄ່ອຍຂຶ້ນມາເລື້ອຍໆ ເລື້ອຍໆ ເລື້ອຍໆ. ນີ້ອາພາດເມັນ ຕຶກອາຄານນີ້ຮູ້ສຶກສູງນີ້ ຮູ້ສຶກວ່າຂຶ້ນມາຕະຫຼອດເລີຍ ຂຶ້ນມາເລື້ອຍໆ ເລື້ອຍໆ. ດີເນາະ ນັກລົງທຶນທີ່ເພິ່ນມາເຮັດມາສ້າງຢູ່ບ້ານເຮົາຫຼາຍ ບ້ານເມືອງກໍຈະເລີນໄວ ອີ່ຫຍັງປະມານນີ້. ເພິ່ນກໍມີຕຶກອາຄານສູງ ມີທຸລະກິດທີ່ແບບຫຼາຍຢ່າງ ທີ່ມັນຖືກຕ້ອງຕາມກົດໝາຍ ແລ້ວກໍມີຄົນລາວເຮົາສາມາດມີວຽກເຮັດງານທຳໄດ້ຫຼາຍຈຸດຫຼາຍຢ່າງເນາະ. ບໍ່ໄດ້ຂ້າມໄປຂາຍແຮງງານຢູ່ທາງຫຼາຍໆປະເທດບັນດາອ້ອມຂ້າງເນາະ. ບາງຄົນນີ້ກໍໄປພຸ້ນ ທາງຢູໂຣບພຸ້ນເນາະ ໄປເຮັດວຽກເຮັດງານ. ເລາະໄປໃສ່ເຂດໜອງຫຼວງບໍເນາະ. ໂອ້ ລົດຕິດ ມື້ນີ້ວັນທິດເດ້ທຸກຄົນ ລົດຍັງວ່າຕິດຫຼາຍແທ້. ຂະໜາດວັນອາທິດເດ້ ບ່ອນທາງໜ້າກໍກຳລັງເຮັດຢູ່. ລົງໄປທາງໜອງຫຼວງເນາະ ໄປທາງສວນສີໂຄດ. ໂອ້ ນີ້ແຮງງານ ພະນັກງານເຂົາເຈົ້າເລີ່ມວຽກເລີຍ ເຕັມລົດເລີຍ. ໄປທາງສວນສີໂຄດ. ໂອ້ ແຂກເຂົາເຈົ້າມານີ້ຫຼາຍ. ເຈົ້າມາກິນເຂົ້າຢູ່ຮ້ານອາຫານແຖວເທີນຊ້າງ ຮ້ານອາຫານເທີນຊ້າງ. ອັນນີ້ເປັນຖະໜົນອາຊຽນເຟສ 2 ເດີທຸກຄົນ. ໂອ້ ເຢັນເລີຍ. ລ້າງລົດ ມີຂອງແພງຄົນຈີນອັນນີ້ ເສສວນ. ພວກນີ້ມີບ່ອນສ້າງລົດໄຟຟ້າແລ້ວເດ້ນີ້ ເຫັນບໍ່? ເຂົາເຈົ້າມາເຮັດປາ ລົດໄຟຟ້າມັນຫຼາຍຍາມນີ້ ເຂົາເຈົ້າເຮັດຫຼາຍ. ໂອ້ ລົດອັນນີ້ໂຫຼດີເນາະ. ອັນນີ້ລົດກອກໆ ບ່ອນເຂົາເຈົ້າມາເອົາໄປຂີ່ຢູ່ນີ້ແຫຼະ ສູນມັນຢູ່ນີ້ແຫຼະ ສູນບໍລິການ. ເລາະໄປຫຼາຍ ສວນສີໂຄດນີ້ ໂອ້ ເຂົາເຈົ້າເຮັດແລ້ວມາລະ ເປັນແລນມາກແຫ່ງໃໝ່ຢູ່ນີ້ແຫຼະ. ກຳລັງເຮັດຢູ່ທາງໃນ ກຳລັງເຮັດ ກຳລັງແປງຢູ່ທາງໃນ. ຫຼາຍຢ່າງເດ້ ໂສມນີ້ເປັນແບບນີ້. ໂອ້ ງາມເນາະ ມີຮ້ານຄ້າຄົນຈີນໝົດເລີຍ. ໂອ້ ໂຕໝານີ້ນອນຢູ່ທາງໜ້າຮ້ານ ເປັນຕາຢ້ານ. ຮ້ານແໜມເນືອງດັງເດ້ໂຕນີ້ນະ. ຄົນມາກິນຫຼາຍເດ້ໂຕນີ້ ແຕ່ວ່າເຮົາບໍ່ໄດ້ມາກິນຈັກເທື່ອ. ເຮົາເຫັນເຂົາເຈົ້າມາກິນຫຼາຍ. ຖະໜົນອາຊຽນເຕ 2 ຍາມແລງ. ໄຟແດງ. ເຮົາຊິໄປຊື້ໝວກ ຫຼືວ່າຊິລ້ຽວທາງນີ້ວະ? ລ້ຽວເຂົ້າໄປທາງໜອງດວງເນາະ ບໍ່ໄດ້ເຂົ້າໄປດົນເຕີບແລ້ວເດ້. ຂຽວແລ້ວ. ໂອ້ ໄອ ທຸກຄົນ ຂໍໂທດລະ. ອັນນີ້ຖະໜົນສີທອງໂຕນີ້ນະ ໄປກໍຈະໄປຊອດໃສ່ພຸ້ນແຫຼະ ຂີ່ລົດເນາະ ສາຍເໜືອ ຫຼືວ່າເຂດບ້ານໜອງແຕ່ງພຸ້ນແຫຼະ ຈະຫຼີກລ້ຽວເຂົ້ານີ້ ຈະໄປລ້ຽວອ້ອມນັ້ນກໍໄດ້ ລ້ຽວອ້ອມນີ້ກໍໄດ້ ລ້ຽວໄດ້ຄືກັນ ເຂດບ້ານໜອງດວງໃຕ້ ເຂດອ້ອມທາງໜ້ານີ້ເນາະ. ມີໂຮງແຮມ ອັນນີ້ກໍໄດ້ ໂຮງແຮມ ບ້ານພັກ. ໂອ້ ລົດເມບີບໃສ່ເຂົາເຈົ້າ ອີດ ອີດ. ຕະຫຼາດຈີນໃໝ່ກັບຕະຫຼາດຈີນເກົ່າທຸກຄົນ ເຈີດຽວ ເຂດຊັງຈຽງນັ້ນເປັນຕະຫຼາດຈີນໃໝ່ ເຂດນີ້ເປັນຕະຫຼາດຈີນເກົ່າ ແລະ ເຂດໜອງດວງ ເຂດຕະຫຼາດແລງໜອງດວງ. ເອີ້ນແບບນີ້ເນາະ ເອີ້ນໃໝ່ເຮົາ ເຂດຕະຫຼາດຈີນເກົ່າ ແລະ ເຂດຕະຫຼາດຈີນໃໝ່ໃນວຽງຈັນ. ແຖວນີ້ແຫຼະເຂດຕະຫຼາດຈີນເກົ່າ ເຂດຕະຫຼາດແລງໜອງດວງ ເຂດນີ້ແຫຼະ. ຕອນນີ້ແຖວ ຍ້າຍໄປແຖວຊັງຈຽງໄປໝົດແລ້ວ 4-5 ປີຫຼັງ 6-7 ປີຫຼັງ ແມ່ນເຂດນີ້ 10 ປີຫຼັງ. ເຂດນີ້ຫຼາຍ ຍາມນີ້ກໍໝົດ. ທາງໃນນີ້ມີຕະຫຼາດ ທາງໃນນີ້ມີຕະຫຼາດ. ໂອ້ ຜູ້ສາວຊື້ຂອງກິນ. ທາງໃນນີ້ເອີ້ນວ່າຕະຫຼາດໜອງດວງຫວາ. ເຂດນີ້ເຂດຕະຫຼາດແລງໜອງດວງ. ຕະຫຼາດໜອງດວງທາງຫຼັງເຮົາຫັ້ນ ທາງໜ້ານີ້ເປັນຕະຫຼາດແລງ ເອີ້ນຕະຫຼາດແລງໜອງດວງ ຢູ່ໃນຂອບເຂດນີ້. ເຂດ ສ່ວນເຂດນີ້ເປັນແລງຂອງມື້ວັນອາທິດເນາະ. ຜູ້ຄົນສັນຈອນໄປມາກໍບໍ່ຫຼາຍປານໃດ ຖະໜົນຫົນທາງໂລ່ງຢູ່ ເພາະວ່າມື້ພັກວຽກພັກການຫັ້ນນະ. ມື້ອື່ນວັນຈັນນີ້ລົດຫຼາຍເລີຍ. ມື້ນີ້ເປັນວັນທີ 1 ເດືອນ 2 2026. ຢູ່ໂຮງແຮມອາພາດເມັນ. ທາງໜ້າກໍມີຕຶກກຳລັງເຮັດ. ອາພາດເມັນ. ໂຮງແຮມອາພາດເມັນ. ອໍ ຜູ້ສາວເຈົ້າເລີກວຽກມາ. ກຳລັງປັບປຸງ ນີ້ກຳລັງແປງຢູ່. ໂອ້ ນີ້ສາວຫຼາຍ ມີຮ້ານອາຫານເລີຍນະ. ເຂົາເອົາມີຊອດຢູ່ທາງໜ້າ ປີ້ງຈີນ ປີ້ງຫຍັງເລີຍ ຮ້ານອາຫານຄົນຈີນ. ໂອ້ ຢູ່ນີ້ໃສ່ທຸງຊາດໃຫຍ່ເລີຍ ທຸງຊາດລາວ. ຫ້ອມຊອກຊອຍ ໂອ້ ໝາຕົວນີ້ມັນເປັນຕາຢ້ານແທ້ ມັນມາກົບຂາຂ້ອຍເດ້. ເປັນຮ້ານອາຫານ ເປັນເຮືອນເຂົາເຈົ້າ. ຫາເລາະຊອກຊອຍ ເຂດຕະຫຼາດແລງໜອງດອກ. ເອີ ໃສ່ຖະໜົນອາຊຽນຕໍ່. ໂອ້ ຕຳແລ້ວບໍ່ຮະ? ໂອ້ ກໍດຽວແລ້ວ ຮຽບຮ້ອຍ ກໍແລ້ວຮະ. ເອີ ໂອ້ ລົດກອກໆເນາະ ໄປກໍໃສ່ລົດເຂົາແບບນັ້ນອັນຕະລາຍ ຮຽບຮ້ອຍເລີຍ. ແຮງລົດງາມຄັບ ຂັບກອກໆເປັນມືມາ ໄປກໍໃສ່ແບບນັ້ນນະ ໝົດເລີຍແຫຼະ. ໂອ້ ໄປທາງລົບນີ້ໄດ້ບໍ່? ປິດເປັນສ່ວນຫຼາຍແລ້ວເນາະ ແຕ່ມື້ນີ້ວັນທິດເດ້ ເຂົາເຈົ້າກໍປິດໄວ້ຫັ້ນແຫຼະ ເວົ້າເບິ່ງ. ອອກໄປທາງນີ້. ໂອ້ ລົດຈັກຊິງ. ນີ້ກໍປິດແລ້ວ ທາງໜ້າເຮົານີ້. ເຂົ້າຫ້ອງນີ້ ສອດອອກມາ ນີ້ເນາະ ຂົວຫຼວງຮ່ອມ 4 ເຮົາເຂົ້າມານີ້. ຂົວຫຼວງຮ່ອມ 4. ໂອ້ ຕົວນີ້ໄປສອດອອກບົນປ້ຳນ້ຳມັນໝົດເລີຍເດ້. ໂອ້ ນີ້ມີແຍກ ໂອ້ ນີ້ເຂົາກຳລັງແປງເຮືອນໃໝ່. ໄປສອດເອົາທາງນັ້ນ ບ້ານເຮືອນເນາະ. ຮືອນແບບດັ້ງເດີມກໍຍັງຫຼາຍຢູ່. ເຈົ້າແຕ່ງກິນ ຊ່າງເຄື່ອງຄົນຈີນຢູ່ແຖວນີ້ກໍຫຼາຍ ແມ່ນໝົດ. ຫ້ອງແຖວອາພາດເມັນ. ມື້ນີ້ວັນສຸກ ວັນຫຍັງ ອາທິດ ເຂົາເຈົ້າເອົາຂີ້ເຫຍື້ອອອກສ່ວນຫຼາຍ. ໜ້າບ້ານໜ້າເຮືອນກໍຈະມີຂີ້ເຫຍື້ອຢູ່ໜ້າບ້ານໜ້າເຮືອນ ເປັນປະມານນີ້ ເຂົາເຈົ້າເອົາຂີ້ເຫຍື້ອອອກ. ສວນຕົວນີ້ໃຫຍ່ໃຫຍ່ເນາະ ຮ້ານອາຫານ ເປັນຫຍັງເຮົາບໍ່ເຄີຍເຂົ້າໄປຈັກເທື່ອ ແຕ່ວ່າເປັນເນື້ອທີ່ກວ້າງຂວາງເດ້. ໜ້າຈະເຂົ້າບໍ່ໄດ້ ແຕ່ວ່າອັນນີ້ເປັນໂຮງແຮມ ໂຮງແຮມຊີລິ. ໂຮງແຮມຊີລິ. ເຂົ້າຫ້ອງທາງໜ້າ. ຫ້ອງລຽບຂອງນ້ຳເກັບ ບໍ່ໄດ້ມາດົນແລ້ວ ແຖວນີ້ກໍໄດ້. ມີຫ້ອງແຖວຫ້ອງເຊົ່າກໍຫຼາຍ ບໍ່ວ່າວ່າງຢູ່ບໍ່ເນາະ. ໂອ້ ຫຼາຍ ຫ້ອງແຖວຫ້ອງເຊົ່າແຖວນີ້ ເຮັດໃໝ່ກໍມີ. ໂອ້ ເຂົາເຈົ້າປູນີ້ໃສ່ນີ້ຄັກເລີຍ ຜັກ ນີ້ອັນນ່າ ມັນດ່າງໄປຕົ້ມນີ້ຄັກເລີຍ ຍອດມັນດ່າງ. ເບິ່ງນັ້ນເປັນວັດ ປິດຕູ້ແລ້ວເນາະວັດນີ້. ເຮົາຊິອອກໄປທາງນີ້ບັດນີ້. ບ້ານເຮືອນຢູ່ເຂດນີ້ກະເຮືອນໄມ້ ເຮືອນລາວດັ້ງເດີມ ກະເຫັນຫຼາຍຢູ່ ມີຢູ່ເນາະ. ຮອດຫົງຄາແລ້ວ ເຂດນີ້ເມືອງຈັນທະບູລີແລ້ວ. ເປັນເຮືອນໄມ້ຊົງລາວເດີມ. ໂອ້ ຫ້ອງສອງຫຼັງຕິດດຽວ. ເອົາ ຄລິບນີ້ປະມານນີ້ຊະທຸກຄົນເນາະ. ຂອບໃຈທຸກທ່ານທີ່ຮັບຊົມຄລິບຂອງເຮົາທຸກຄົນ. ໄວ້ພົບກັນໃໝ່ໃນຄລິບວິດີໂອຖັດໄປ. ສະບາຍດີ.